ໃຫ້ ຫາຄຸນພີ່ພິກໄທ. ໃຜໄດ້ໄປມື້ແລງນີ້ນະ ໄປເຫັນທັກແດ່ ມັກແຮງຕິ່ງພິກໄທເດນີ້. ຄົນ ໂອ້ ຊິບໍ່ມີສຽງລະ ໄປຫຼວງພະບາງມາກໍສຽງຊິບໍ່ມີລະ. ມື້ນີ້ນະ ຊິມາອັບເດດນ້ຳໜັກເຮົາວ່າຍັງເຫຼືອເທົ່າໃດ ເພາະວ່າຮູ້ສຶກວ່າຈ່ອຍລົງ ຈ່ອຍລົງຫັ້ນນະ ກົວຊິວ່າ ກົວວ່າບໍ່ໃຫ້ກິນແລ້ວດີທັອກ. ເບິ່ງໃຫ້ແດ່ວ່າໄດ້ຈັກໂລ. 44 ໂລຈ້າ. ປ້າ ຄັນເອົາເກີບອອກເລີຍ ຄັນວ່າເອົາເກີບອອກຫັ້ນປະມານ 43. 43 ໂລປາຍເນາະ. ເກີບໜັກແທ້. ເອົາມາກິນເລີຍ. ປ້າ ຍັງເຫຼືອແຕ່ 43 ຈະເອົາ ຊິໃຫ້ເບິ່ງອີ່ຫຍັງນີ້. ອັນນີ້ແພັກເກຈິ້ງອອກມາແລ້ວ ອອກມາແລ້ວ ມາເບິ່ງໃກ້ໆ. ນີ້ອອກມາແລ້ວຈ້າ. ຊື່ແທ້ແມ່ນ Secret LS. Secret ແມ່ນຫຍັງ? Secret ແມ່ນຫຍັງ? ແມ່ນຄວາມລັບເນາະ ຄວາມລັບຫຸ່ນດີ. ນີ້ຈ້ະ ນີ້ຈ້ະ. ໃນທີ່ສຸດ ຕອນນີ້ສາຍັງເປີດຮັບຕົວແທນແລ້ວບໍ່? ຮັບກະຮັບມາ ຮັບໜ້ອຍດຽວເດີ. ຮອບແລກສາຂໍຮັບຈັກສາມຄົນຫາຫ້າຄົນກ່ອນ. ແຕ່ວ່າລາຄາສູງແຮງເດີ ຜູ້ໃດທີ່ວ່າ ກະວ່າຂາຍບໍ່ໄດ້ດອກ ບໍ່ເອົາເດ້ ບໍ່ເອົາໄປຂາຍເດ້. ອັນນີ້ແບບວ່າຂາຍເອງ ແບບວ່າມື້ລະກ່ອງສອງກ່ອງ ອັນນີ້ຊີ້ນະ. ນີ້ ລາຄາສູງແຮງ ແຕ່ວ່າມີແບ່ງຂາຍ 15 ແຄບຊູນ 10 ແຄບຊູນເນາະ. ຄັນວ່າອັນເສຍໂຕຖືກມາຂາຍເອົາເງິນໄດ້ບໍ່? ໄດ້. ແຕ່ວ່າລູກຄ້າກິນແລ້ວບໍ່ເຫັນຜົນ ອັນນີ້ກໍບໍ່ອຸ່ນໃຈຫັ້ນນະ. ງັບໄປເລີຍ ມື້ນີ້ເຮົາຊິໄປຄອນເສີດ ແບບວ່າກິນຂອງແກ້ມອີ່ຫຍັງຈັດຕັກ ຈັດໜັກຈັດເຕັມຫັ້ນນະ. ຜິວ ຢ່າລືມເດີ ໂລຊັນເຮົາ ຫ້າກ່ອງເປົ່າແລກໄດ້ໜຶ່ງກ່ອງເຕັມ ມີແລກທຸກຢ່າງເລີຍເນາະ. ມາ ໂລຊັນ ບໍ່ວ່າຈະເປັນກ່ອງນ້ອຍກ່ອງໃຫຍ່ເນາະ ກ່ອງນ້ອຍຫັ້ນ 10 ກ່ອງເປົ່າແລກໄດ້ໜຶ່ງກ່ອງເຕັມ. ແຕ່ກີ້ກ່ອງນ້ອຍບໍ່ມີແລກໃດ ຕອນໜຶ່ງກ່ອງນ້ອຍກໍມີແລກຄືກັນເດີ. ຫົວເຊື້ອຄືກັນເນາະ ຫົວເຊື້ອ 10 ກ່ອງເປົ່າແລກໄດ້ໜຶ່ງກ່ອງເຕັມ. ຄືແບບວ່າໃຊ້ສິນຄ້າລິສານະ ບໍ່ໃຫ້ເສຍຫາຍ ບໍ່ໃຫ້ເສຍລ້າໆຫັ້ນນະ. ຄືໃຊ້ແລ້ວມີປະໂຫຍດຫັ້ນນະ. ຢ່າທ້ວງເດີວ່າສຽງຄືແປກ ສຽງຄືກະເທີຍເນາະ. ມັນສຽງແພບໆໆໆຊີ້ນະ. ສະຄັບຄືກັນເດີ ສະຄັບມີແລກກ່ອງເປົ່າທັງສອງສູດເລີຍ. ໂອ້ຍ ເອົາບໍ່ລອດ ມັນມີສູດກາເຟແລະກະ BHA 10 ກ່ອງເປົ່າແລກໄດ້ໜຶ່ງກ່ອງເຕັມ. ອັນນີ້ເປັນຫົວເຊື້ອ AHA ໄນອາຊິນາໄມ ແລະກະບໍດີອອຍ ໃຊ້ປົນກັບໂລຊັນຕົວອື່ນໄດ້. ຄືໃຊ້ແລ້ວຂາວໄວແຮງ ເປັນຫົວເຊື້ອເລັ່ງຂາວ ເປັນຫົວເຊື້ອເປີດຜິວ ເປັນຫົວເຊື້ອລະເບີດຜິວເນາະ. ໃຊ້ປົນກັບໂລຊັນຕົວອື່ນໄດ້ ບໍ່ສະເພາະແຕ່ໂລຊັນລິສາ ແຕ່ອັນນີ້ໃຊ້ກັບໂລຊັນລິສາເປັນ 5-6 ປີແລ້ວ. ແຕ່ວ່າຫົວເຊື້ອນີ້ໃຊ້ໄດ້ປະມານ 3-4 ປີ ແຕ່ວ່າໂລຊັນນີ້ໃຊ້ 5-6 ປີນີ້ ຜົນທີ່ໄດ້ຮັບກໍແບບນີ້. ແລະກະຕອນນີ້ຄືໃຊ້ໂລຊັນກາງຄືນນຳເນາະ ເຊັດກາງຄືນນຳ ແຕ່ວ່າເຊັດກາງຄືນຍັງບໍ່ໄດ້ມີຂາຍເດີ ໄວໆນີ້ເນາະ. ກະຊິວ່າຈັ່ງໃດ ໄວໆ ກະຍັງດົນຢູ່ຫັ້ນນະ ຢູ່ໃນການແບບວ່າປັບປຸງອີ່ຫຍັງຫຼາຍໆຢ່າງ ແຕ່ວ່າສູດຫັ້ນ ແບບວ່າການໃຊ້ອີ່ຫຍັງ ເນື້ອອີ່ຫຍັງ ຄືຄອນເຟີມອີ່ຫຍັງລະອຽດແລ້ວ ຕ້ອງການຫຍັງ ການອອກແບບອີ່ຫຍັງອະໄລທຳໄມ ຄືມັນ ເຮົາຕ້ອງຖ້າ ອຢ ອອກກ່ອນຊີ້ນະ ຕ້ອງໃຊ້ເວລາເນາະ. ອົດໃຈລໍນຳກັນເດີ ອົດໃຈຖ້ານຳກັນ. ແລ້ວຜູ້ໃດທີ່ວ່າໄດ້ໃຊ້ແລ້ວ ໂຕທີ່ສາແຈກຟຣີ ຣີວິວໃຫ້ແດ່ເດີ. ມັນຈະມີກິ່ນຫອມໆ ຫຼັກໆສາມັກກິ່ນຫອມໂຕກາງຄືນ ແລ້ວກະເນື້ອມັນລະອຽດ ແລ້ວກະແບບຜິວນຽນມາກ. ໂຕກາງເວັນຄືແບບຂາວໄວແຮງເດີ. ຕອນນີ້ລູກຄ້າກໍຄືໃຊ້ທັງກາງເວັນແລະກາງຄືນເນາະ ໂຕໂລຊັນລິສາໃຊ້ໄດ້ທັງກາງເວັນແລະກາງຄືນ. ແລ້ວໂຕນີ້ຄຣີມໄວລຸ້ນລາວເຮົາ ມີແລກບໍ່? ແລກກໍແລກມາ 22 ເປົ່າ ແລກໄດ້ໜຶ່ງຊອງເຕັມ ເພາະວ່າມັນໜ້ອຍເດ້ເນາະ. ຖ້າວ່າຈະທຽບໃສ່ລາຄາມັນກໍຖືກແຮງຫັ້ນນະ. ແລກກໍແລກຊະ ມີແລກທຸກລາຍການເລີຍ. ແລ້ວກະອີ່ຫຍັງກໍ ໃຜທີ່ວ່າເປັນສິວເປັນຝ້າເນາະ ໜ້າຕິດສານ ມາໃຊ້ໂຕນີ້ເລີຍ ງົບຫຼັກສິບ ໃບແສນມີທອນຈ້າ. ໄປຄອນເສີດກ່ອນເດີ.